ໄມ່ໄດ້ເງິນເນັດ. ມັນບໍ່ມີເນັດ ມັນບໍ່ມີເນັດ. ບໍ່ ບໍ່ມີ. ໂທລະສັບ ໂທລະສັບອີນີ້ ມັນ ໂຕນີ້ມັນເຄື່ອງມັນຢາກເພແດ່ແລ້ວ ມັນເປີດສຽງກໍ ມັນບໍ່ມີເນັດເດີ ບ່າວແຫຼກໍຢູ່ໃນນີ້ ບ່າວແຫຼກໍ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງກັນເບິດທຸກທ່ານເນາະ ບໍ່ວ່າຈະເປັນທາງຝັ່ງລາວ ຫຼືວ່າຝັ່ງໄທ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງຂອງສະໜຸກສາວລາວເຮົາຄືເກົ່າອີກແລ້ວເນາະ. ໂດຍມື້ນີ້ກໍມາພົບມາພໍ້ທາງຊ່ອງສະໜຸກສາວລາວນີ້ ກໍໄດ້ເດີນທາງມາທາງປ້າບຸນໂຮມເພິ່ນ ພໍ່ແມ່ພີ່ນ້ອງເອີຍ. ທາງສະໜຸກມາຫາມື້ນີ້ກໍ ຢາກພົບຢາກພໍ້ເພິ່ນຢູ່ບໍ່ເນາະ. ກໍເປັນແນວໃດກໍຢາກພາພໍ່ແມ່ພີ່ນ້ອງ ຫຼືວ່າພີ່ FC ທຸກໆທ່ານເນາະ ກໍເຂົ້າໄປໂອ້ໄປລົມ ຫຼືວ່າໄປສອບຖາມເລື່ອງລາວຕ່າງໆ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກທີ່ວ່າສະໜຸກບໍ່ໄດ້ມາຫາເພິ່ນ ກໍຫ່າງຫາຍກັນໄປດົນເນາະ. ມື້ນີ້ກໍໄດ້ເດີນທາງມາຫາເພິ່ນ ພໍ່ແມ່ພີ່ນ້ອງເອີຍ ໄລຍະເດືອນໜຶ່ງພໍດີເນາະ. ກໍທາງສະໜຸກກໍບໍ່ໄດ້ມາຫາ ເພາະວ່າໄມ່ມີໝູ່ມາເນາະ. ອັນນີ້ກໍຈະເປັນທາງໜອງນ້ຳເພິ່ນ ພໍ່ແມ່ພີ່ນ້ອງເອີຍ ທາງໜອງປາເນາະ ກໍແຫ້ງເບິດແລ້ວ. ກະຢາກພາເຂົ້າໄປຫາທາງປ້າບຸນໂຮມເພິ່ນ ກະຈັກແມ່ນຫຼືມີແມ່ນເນາະ ວ່າທີ່ປ້າບຸນໂຮມເພິ່ນເມືອບ້ານ ພໍ່ແມ່ພີ່ນ້ອງເອີຍ. ຖ້າສະໜຸກວ່າຜິດພາດປະການໃດກໍຂໍໂທດຂໍອະໄພ ຄືວ່າໄດ້ຍິນແບບແວ່ວໆຫັ້ນນະ. ທາງສະໜຸກກໍມາມື້ນີ້ກໍຕົກໃຈຫຼາຍ ພໍ່ແມ່ພີ່ນ້ອງເອີຍ. ໂອ້ ທາງສະໜຸກກໍເຄີຍມາຫຼິ້ນນຳເພິ່ນເນາະ ເຄີຍສັ່ງກະຕ່າກະບຸງ ແບບເພິ່ນຫາກະສານຕິບເຂົ້ານີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະເຫັນແຕ່ທາງພໍ່ຕູ້ເພິ່ນຢູ່ເຮືອນຄົນດຽວ ທາງສະໜຸກກໍຕົກມົກຕົກໃຈເນາະ ກໍມີຄິດມີຝັນວ່າປ້າບຸນໂຮມເພິ່ນຢາກເມືອບ້ານ. ຕອນນີ້ກໍໄມ່ໄດ້ຕິດຕໍ່ມາຫາສະໜຸກ ພໍ່ແມ່ພີ່ນ້ອງເອີຍ ແຕ່ທາງສະໜຸກກໍເອົາເບີໃຫ້ເພິ່ນແລ້ວເນາະ ເພາະວ່າປ້າບຸນເພິ່ນກໍໄມ່ໄດ້ມີໂທລະສັບເນັດເນາະ ເຮົາກໍຕ້ອງເຂົ້າໃຈເພິ່ນ ເພາະວ່າເພິ່ນກໍເຕີມເບີມືຖືຫັ້ນນະ ເພາະວ່າໂທລະສັບເພິ່ນນະ ຄືວ່າລືມຢູ່ພີ້ບໍ ພໍ່ຕູ້ກ່ອນວ່າ ກໍຍັງໄມ່ທັນຖາມລາຍລະອຽດເນາະ ເຫັນແຕ່ທີມງານເພິ່ນມາຖ່າຍ ພໍ່ແມ່ພີ່ນ້ອງເອີຍ. ກໍຖ້າວ່າພີ່ເລີຮັກມັກທາງປ້າບຸນໂຮມ ກໍກົດໄລກົດແຊໃຫ້ແດ່ເດີ ພໍ່ແມ່ພີ່ນ້ອງເນາະ. ກໍຄືຮູ້ໆກັນຢູ່ຫັ້ນແຫຼະ ປ້າບຸນໂຮມເພິ່ນກະເປັນຄົນດີ ພໍ່ແມ່ພີ່ນ້ອງເອີຍ ສຳລັບຂອງສະໜຸກເນາະ ແຕ່ຄົນອື່ນກະມີຮູ້. ແຕ່ມື້ນີ້ກະທາງສະໜຸກມາກະມີເຫັນເພິ່ນໄດ໋ ພໍ່ແມ່ພີ່ນ້ອງເອີຍ ກະຕົກມົກຕົກໃຈຢູ່ເນາະ. ອັນນີ້ກະຈະເປັນທາງໂຊນແບບວ່າໜອງນ້ຳຫັ້ນນະ ແຕ່ໜອງໂຕນີ້ແຫຼະ ອັນສະໜຸກມາໄລ່ປາກັບປ້າບຸນໂຮມ. ປາກໍຫຼາຍເດ້ ພໍ່ແມ່ພີ່ນ້ອງເອີຍ ກໍມີທັງຫອຍພ້ອມ ນ້ຳກໍແຫ້ງຫຼາຍແຫຼະ. ເພິ່ນເຄີຍນັດກັນກັບສະໜຸກວ່າ ອີກປະມານເດືອນໜຶ່ງ ຫຼືວ່າເດືອນປາຍເນາະ ເພິ່ນກໍຈະໄດ້ດູດນ້ຳໜອງ. ນ້ຳໜອງກໍຈະເປັນປະມານນີ້ ພໍ່ແມ່ພີ່ນ້ອງ ເພາະວ່າມີໃບຊຳຊາ ຫຼືວ່າໃບກໍໄຜ່ເນາະ ກະຫຼາຍຢ່າງ ໃບມະໂຫດແດ່ ກະຫຼົ່ນລົງມານີ້ ນ້ຳໜອງເພິ່ນກະເຍຂຽວ. ອັນນີ້ກະເຍເປັນທາງກໍໜໍ່ໄມ້ເພິ່ນ ຄັນວ່າເພິ່ນຫົດນີ້ເອາະ ພໍ່ແມ່ພີ່ນ້ອງເອີຍ. ໂອ້ ທາງປ້າບຸນໂຮມເພິ່ນກະເນາະ ອີກດົນບໍ່ຈັ່ງໄດ້ມາ ແຕ່ຕອນນີ້ກະພໍ່ຕູ້ກະຢູ່ຄົນດຽວເນາະ ທາງສະໜຸກກະຍັງມີຮູ້ສາເຫດ ເປັນແນວໃດກະເຂົ້າໄປຟັງພໍ່ຕູ້ກ່ອນເພິ່ນເວົ້າເນາະ. ຖ້າວ່າພີ່ເລີມີມັກທາງພໍ່ຕູ້ກ່ອນກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງເນາະ. ກະມື້ນີ້ທາງສະໜຸກກະໄດ້ເດີນທາງມາຖ່າຍຄລິບ ເພາະວ່າໄມ່ໄດ້ຖ່າຍຄລິບມາກະຫຼາຍມື້ພໍສົມຄວນເນາະ. ອັນນີ້ກໍຈະເປັນທາງໂຊນຜັກໂຊນໝີ່ ທາງສະໜຸກມາຫາເພິ່ນກໍເຄີຍເຫັນປ້າບຸນໂຮມ ບັດມາບັດນີ້ເພິ່ນວ່າມີເຫັນ ເຫັນແຕ່ກົກໝາກເຜັດສີມືປ້າບຸນໂຮມເນາະ. ອັນນີ້ກໍເປັນໂຫຫາວ ເພິ່ນກໍເລີ່ມປູກຜັກໃໝ່ ກຳລັງປູກເນາະ ແຕ່ຕອນນີ້ເພິ່ນເມືອບ້ານກະ ຕາມທີ່ທາງສະໜຸກເບິ່ງໃນຄລິບກະ ປະມານສາມມື້ເນາະ ແຕ່ກະທາງສະໜຸກກໍຍັງມີເຊື່ອຫັ້ນນະວ່າປ້າບຸນຈະໄດ້ກັບບ້ານ ແຕ່ກະມີຮູ້ເນາະ ທີ່ແນ່ໆເພິ່ນກະ ປະ ກະເຂົ້າໄປຟັງນຳກັນເນາະ. ໂອ້ ທີມງານເຮົາກະນັ່ງສຳພາດຢູ່. ໂອ້ ພໍ່ແມ່ພີ່ນ້ອງ ທາງສະໜຸກກໍຢູ່ສູນເບິ່ງເນາະ ເດີ່ນອັນນີ້ເພິ່ນກະກວາດແປນໝົດເນາະ ເດີ່ນເທງ ເພິ່ນກໍພໍໄດ້ແຕ່ຈົ່ງແບບສີມືເນາະ. ໂອ້ ພໍ່ແມ່ພີ່ນ້ອງ. ອັນນີ້ກໍຈະເປັນທາງຊຸມຂອງປ້າບຸນໂຮມເພິ່ນຊານປະໄວ້ເນາະ. ທາງພໍ່ຕູ້ເພິ່ນກໍຄິດຮອດຄິດເຖິງ ຝາກເຮີທາງປ້າບຸນເນາະ ເຂົ້າໄປເບິ່ງຄລິບຂອງສະໜຸກແດ່ເດີເນາະ ເພາະວ່າຄິດຮອດຄິດເຖິງຫຼາຍ ມາເຫັນກັນເປັນເດືອນ ແຕ່ວ່າຮູ້ຂ່າວແບບນີ້ທາງສະໜຸກກໍຕົກມົກຕົກໃຈ ພໍ່ແມ່ພີ່ນ້ອງເອີຍ. ເປີດແລ້ວ ເປີດແລ້ວບໍ່? ເປີດຟັງເດີບັດນີ້. ບໍ່ແມ່ນມັນຊິເສຍໃນໃສ ສຽງມັນກໍດັງ ມັນຮັກສຽງ ນີ້ ຫັ້ນ ບໍ່ດັງນີ້ ຫັ້ນ ດັງຢູ່ ເອົາ ເຮັດເບິ່ງດູ ເຮັດໃຫ້ມັນດັງ. ເລື່ອງຄວາມຮັກນີ້ ນີ້ ອັນນີ້ ໄດ້ລະ. ເພິ່ນໃຫ້ຝາກຫຍັງແດ່ພໍ່ໃຫຍ່ເມືອນະ? ຝາກແຕ່ໂທລະສັບນີ້ກັບເງິນ. ໄກຫັ້ນລະ ລາວບໍ່ໃຫ້ຝາກຫຍັງດອກ ຂອງລາວນະ ລາວວ່າຊິມາຢູ່ເດ້. ຝາກໄປຈັກເງິນ. ເບິ່ງແມ່ນີ້ຮະ ຈົນໂຄດບາດນີ້. ເປັນອັນເລີນັ້ນນະ ໃຊ້ໄດ້ຢູ່ບໍ່ເຈົ້າ? ເປັນອັນເລີນັ້ນ ຄືເອັນອັນນັ້ນ. ເບິ່ງເດີ ພໍ່ໃຫຍ່ເພິ່ນເຄາະວ່າ ໂທກັບໃຫ້ເບິ່ງເດີ. ຫາກໂທຍັງໄດ້ຢູ່. ໄດ້ ເປັນຫຍັງມັນບໍ່ໄດ້? ມັນບໍ່ໄດ້ເສຍໃນໃສເດີ ນີ້ຂ້ອຍຊິໂທກັບໃສ່ໂຕນີ້. ບໍ່ແມ່ນວ່າມັນຊິເສຍຫາ. ນີ້ຂ້ອຍຊິໂທໃສ່ຂອງຂ້ອຍນີ້ເດີນີ້ ໂທໃສ່ຂອງຂ້ອຍນີ້ ບໍ່ແມ່ນວ່າມັນຊິເສຍ. ໂທໃສ່ກໍໄດ້ເບິດແລ້ວພໍ່ໃຫຍ່. ໄດ້ເບິດ ຊຸອັນ. ເຮັດໃດພໍ່ໃຫຍ່ ບາດນີ້ໜອງປູປານານ້ຳຊິດູດຊິຫຍັງບໍ່ ໜອງປານີ້ບໍ່? ຫຼືວ່າຈັ່ງໃດ? ເອີ ໜອງນີ້ກໍພຸ້ນແຫຼະ ລາວມາພຸ້ນແຫຼະ ຈັ່ງຊິດູດ ຈັ່ງຊິອັນນັ້ນນະ ຄັນວ່າມັນໄດ້ດູດ ຫາກຊິໄດ້ດູດຢູ່ດອກ. ອັນນີ້ຫັ້ນ ອັນນີ້ ຫັ້ນ ຫັ້ນ ຍັງບໍ່ໄດ້ ໂທເຂົ້າໂທອອກໄດ້ເບິດເດີ ຂ້ອຍຊິໂທ. ບໍ່ແມ່ນຂອງໂຕນີ້ບໍ່ ຂອງພໍ່ໃຫຍ່ນະ? ບໍ່ ຂອງລາວອັນນີ້. ຂອງນັ້ນບໍ່? ເອີ ນີ້ຂອງຂ້ອຍນີ້ເດີ ນີ້ຂ້ອຍຊິໂທໃສ່ລາວເດີນີ້. ອໍ ບໍ່ແມ່ນວ່າມັນຊິຕາຍ ຕາຍໄດ໋ ມັນບໍ່ໄດ້ຕາຍ ມັນຫາກເສຍນັ້ນ ຫາກຂ້ອຍຊິໄປອັນນັ້ນມື້ອື່ນນີ້. ສາເຫດນະເປັນເບິ່ງມັນຄືເອັນຄັກແທ້. ເປັນໜ້າຈໍ ຮະ? ສາເຫດນະເປັນເບິ່ງມັນຄືເອັນ. ມັນເອັນແຕ່ເກົ່າໄດ໋ອັນນີ້ນະ. ແມ່ນບໍ່? ບໍ່ແມ່ນວ່າຫາກະເປັນໄດ໋. ຄືຂອງຂ້ອຍນະ ເຫັນບໍ່ ຂອງຂ້ອຍນີ້ກໍເອເຊຢູ່ຫັ້ນ ກໍເບິ່ງກວ່າຫັ້ນ ຊິນັ້ນແຫຼະ ມັນເປັນແບບນີ້ແຫຼະ. ຈັບຂຶ້ນດູບໍ່ແລ ໂທລະສັບເພິ່ນຫຍັງຂຶ້ນດູ. ເຈັບຫຼັງ ໂທລະສັບເຈັບຫຼັງ. ເຈັບແອວບໍ່? ນັ່ງຊານຊຸມຫຼາຍຕິ. ເຫັນບໍ່ ຂ້ອຍໂທຂອງຂ້ອຍກໍ ລອງໂທລະສັບເນາະ. ປົກກະຕິເນາະ. ບໍ່ ເອີ ປົກກະຕິຄືເກົ່າ ອັນໂທໄປໂທມານະ ບໍ່ໄດ້ນັ້ນດອກ ຜິດແຕ່ມັນຈໍມັນນີ້ ອັນນັ້ນຈັກໜ້ອຍນະ ຂ້ອຍຊິໄປຖ່າຍເບິ່ງ ໃຫ້ເຂົາຖ່າຍໃຫ້ ນັ້ນດອກ ຫັ້ນນິ້ມຄືເກົ່ານັ້ນ. ແຕ່ມື້ອື່ນນີ້ໄດ້ຝາກໄປໃຫ້ເພິ່ນບໍ່ໂທລະສັບນະ? ຝາກແລ້ວ ມື້ອື່ນນີ້ອອກໄປ ມື້ອື່ນນີ້ຝາກ. ຝາກເທິງເງິນເທິງໂທລະສັບແລ້ວມາໃຫ້ລາວ. ຄືວ່າເວົ້າຢູ່ຝາກ ແຕ່ມື້ນັ້ນຍັງໄມ່ຝາກບໍ່? ບໍ່ ວ່າຊິໄປຝາກມື້ນີ້ແຫຼະ ຖືກວັນສິນບັດນີ້ແຫຼະ ເຂົາກໍຊິມາອັນນັ້ນແດ່ ຈັກໜ້ອຍກໍລູກຫຼານມາເປົ່າມາຫຍັງແດ່ ມັນເລີຍ ໂອ້ຍ ສັບສົນຢູ່ນັ້ນນະ ຂ້ອຍກໍບໍ່ຢາກອັນນັ້ນແດ່. ສະແດງວ່າມື້ນີ້ຖືກມື້ຍາກເນາະ ໄປໃສບໍ່ຢາກໄດ້ເນາະ. ເຈົ້າໂທຫາເພິ່ນຢູ່ບໍ່ຊະມື້ນີ້ນະ? ຮະ? ໂທຫາເພິ່ນຢູ່ບໍ່ມື້ນີ້ນະ? ໂທ ເບິ່ງເດີ ຂ້ອຍຊິໂທອັນນີ້. ໂອ້ ໂທໃຫ້ ອັນນີ້ເບິ່ງນີ້ ບໍ່ຍາກດອກ ໂທນີ້ກໍດີ ໄປໂທທາງເນັດນີ້ກໍໄດ້ ບໍ່ຍາກດອກ. ໄດ້ເຟສກັນແລ້ວບໍ່? ຫື? ໄດ້ເຟສກັນແລ້ວບໍ່? ເອົາໝານ້ອຍມາໃຊ້ອີກພໍ່ໃຫຍ່ນີ້. ຫື? ໝານ້ອຍແຖວບ້ານນີ້ບໍ່? ໝາດຳສອງໂຕໄປເຊື່ອ. ເອົ້າ ຕາຍເບິດແລ້ວ. ເປັນໄປແລ້ວນະ. ບໍ່ຈັກແນວເປັນ ຖາມອັນຕູ້ໝູ່ເຈົ້າໂລດ ບໍ່ຈັກແນວເປັນຫຍັງຫວາ. ຄືວ່າຫັນແຫງຢູ່. ຝາກໄປຫຍັງເນາະ. ມັນບໍ່ມີສັນຍານບໍ່? ຫັ້ນ ມັນເປັນຫຍັງອັນນີ້ນະ? ໂທເບິ່ງພຸ້ນມັນບໍ່ໄດ້ນີ້. ຫື? ມາເບິ່ງດູບໍ່ແຫຼະ. ມັນ ໂທບໍ່ໄດ້ບໍ່ພໍ່ໃຫຍ່? ບໍ່. ມັນເປັນຈັ່ງໃດນະ? ມັນໄມ່ມີທີ່ຫຍານລາວວ່າ. ໃສ? ສັນຍານ. ນີ້ຖືໂທເມືອຫຼານລາວເດນີ້. ໂທ ລອງໂທໄປດູ. ມັນເປັນແບບນີ້ນະ. ມັນບໍ່ມີເນັດ. ຫື? ມັນບໍ່ມີເນັດ. ບໍ່ມີເນັດບໍ່? ຢູ່ອັນໃດ? ປິດໜ້າມາດູ. ນີ້ບັດຄືໄດ້. ປິດໜ້າມາດູ ໜ້າໂທລະສັບມັນນະ. ມັນ ມັນເປັນຫຍັງ? ມັນໃຊ້ອິນເຕີເນັດ. ຮະ? ມັນເດ້ງຂຶ້ນມາ ມັນແນວນີ້ເດ້ໂທລະສັບນະ. ເນາະ. ແມ່ນ. ອັນນີ້ ໄດ້ແລ້ວບໍ່? ເດ້ ຕິດຢູ່ ມັນຫາກ ມັນ ໄມ້ຕິດໄດ້ອັນນັ້ນນະ ສັນຍານເນາະ. ທາງເຂົາປິດເນັດນີ້ນະ ຢ້ານປິດເນັດ ທາງນີ້ລະໂດຍຕົງນະ. ອັນເດ້ ເບີພີ້ເລີ ອັນທີ່ເພິ່ນໂທມາຫາເຈົ້ານະ ເບີຫຼານລາວບໍ ຫຼືເບີພີ້ເລີ? ເບີລູກ. ເບີມືຖືໃດ? ອັນ ລາວຄືຈື່ເບີເຈົ້າຊະ ລາວຈົດເບີນຳບໍ? ອັນໃດ? ເບີເຈົ້ານະ. ເອົ້າ ກໍຈື່ນັ້ນແຫຼະ ເບີນີ້ ເບີອັນນີ້ນະ ມືຖືນີ້ໃດ. ລາວຈື່ບໍ? ໂອ້ຍ ລາວກໍໂທຫາອັນນັ້ນເລື້ອຍຢູ່. ເອົ້າ ໂທລະສັບກໍໄມ້ຖືເມີ ເບີກໍໄມ້ຖືເມີ ຄືຈື່ຊະ? ເປັນແນວໃດບັດນີ້ ປ້າບຸນເມີ ໄດ້ຕິດແຫຼະ ໂຕນີ້ເນາະ. ເດ້ນີ້ ໂຕນີ້ຕິດແລ້ວເດ້ ເຈົ້າເວົ້າເບິ່ງນຳລາວ ໄປຖາມເບິ່ງວ່າມື້ໃດຊິມາປ້າບຸນ ວ່ານີ້ ລອງເບິ່ງດູ. ລາວວ່າລາວໄປເຮືອນດີວ່າ ລາວວ່າ. ໄປເຮືອນດີບໍ? ຄົນຕາຍໃນບ້ານລາວ ລາວບໍ່ຕົວະ. ຕິດບໍ່ພໍ່ໃຫຍ່? ຕິດ ຫາກແຕ່ລາວບໍ່ຮັບ. ຢ້ານລາວຄາວຽກ ລາວຢາແລ້ວຊະ. ບໍ່ໄດ້ຄາ ລາວຢູ່ໃນ ລາວວ່າ ຜົມຂ້ອຍໂທບ່າວແພດຖາມນັ້ນ ລາວວ່າລາວໄປເຮືອນຄົນຕາຍ. ຄົນຕາຍໃນບ້ານຫັ້ນ ຢ້ານມັນບຸນ ແລ້ວລາວຢ້ານບໍ່ໄດ້ຍິນຮອດສຽງໂທລະສັບນະ. ແມ່ນແຫຼະ. ໂທລະສັບລູກລາວ ໂທລະສັບບັກກີ້ນະ ອັນນີ້ນະ. ແລະລາວຖືໄປ ມັນມີສອງເຄື່ອງເດ້. ລາວໃຊ້ເຄື່ອງໜຶ່ງນະ ອັນນີ້ນະ. ສະແດງກໍມື້ອື່ນນີ້ຊິໄປໃຫ້ລາວອີ່ຫຼີອີ່ຫຼໍບໍ່ພໍ່ໃຫຍ່? ກໍໄປໃຫ້ອີ່ຫຼີແລ້ວມື້ອື່ນນີ້. ຝາກອີ່ຫຼີບໍ່ມື້ອື່ນນີ້? ຂ້ອຍບໍ່ໄດ້ອັນນັ້ນແລ້ວ ມື້ອື່ນນີ້ຂ້ອຍຝາກ. ໝູ່ເຈົ້າບໍ່ໄດ້ໂທຫາລາວວ່າຊັ້ນ? ບໍ່ ໄມ່ໄດ້ເບີລາວ. ເອົ້າ ບໍ່ມີໄດ໋ ຄືວ່າລາວເອົາເບີໝູ່ເຈົ້າ? ແຕ່ວ່າລາວໄມ່ໄດ້ຕິດຕໍ່ມາເດ້. ບໍ່? ແມ່ນ ລາວໄມ່ໄດ້ຕິດຕໍ່ມາ. ໜຶ້ງເຂົ້າເປົ່າໄຟເດ້ພໍ່ໃຫຍ່ ເຮັດເອງອີກບໍ່ບາດນີ້? ເອົ້າ ເຮັດເອງແລ້ວ. ຂ້ອຍຈັ່ງວ່າຂ້ອຍເວົ້າບໍ່ແມ່ນນັ້ນດອກນີ້ນັ້ນ. ລາວວ່າຢາກໄດ້ເງິນ ຢາກໄດ້ໂທລະສັບນີ້ ຂ້ອຍຊິຝາກເມືອໃຫ້ ຫາກຂ້ອຍຊິເວົ້າ ຂ້ອຍຊິໄປແຈ້ງມ້ຽນ ແຈ້ງພໍ່ບ້ານ ແຈ້ງອັນຫົວໜ້າໜ່ວຍມ້ຽນ ແປວ່າຂ້ອຍຊິຜັດມ້ຽນນະ ຄັນກາຍໃນມື້ນັ້ນແຫຼະ ຂ້ອຍຢາກເອົາເມຍ ຂ້ອຍຊິເອົາ ບໍ່ໃຫ້ມີໂທດມີໜີ້ກັບຂ້ອຍລະຢ່າ ແປວ່າໝູ່ບໍ່ມາເດ້ບັດນີ້ ຂ້ອຍບັດບໍ່ມີ. ໂອ້ຍ ເຈົ້າພະນັ້ນນະ ເຈົ້າພະນະກຳນົດ 3 ມື້ໄດ້ຮອດນະ. ສາມມື້ ສາມມື້ ມື້ທີສີ່ເພິ່ນໄປເອົາ ມື້ທີຫ້າ ທີຫົກພຸ້ນແຫຼະລາວມາ ມີແມ່ນ ມີແມ່ນໄດ້ວ່າພາກມື້ນີ້ລະໄດ້ໂລດນະ. ສົມມຸດວ່າບໍ່ ພາກແລ້ວແປວ່າສອງຄືນ. ຫຼືວ່າລາວຢາກໄດ້ໂທລະສັບລາວບໍ່? ເຈົ້າໄມ່ຖາມລາວລາຍລະອຽດບໍ່ວ່າເອົາເງິນກ່ອນບໍ່ ຫຼືວ່າເອົາໂທລະສັບ? ລາວໃຫ້ພາກພ້ອມກັນເລີຍ. ລາວໃຫ້ພາກພ້ອມກັນ. ບາດນີ້ກະພາກໂທລະສັບເມືອ ກະບັດບໍ່ມີເງິນ ອັນຈ້າງລົດມາ ບັດຊິເອົາຊ່າງຈ້າງມາ ລາວວ່າຊີ້ນະ. ແລ້ວຂ້ອຍຊິພາກພ້ອມກັນມື້ອື່ນ. ເພິ່ນວ່າຊັ້ນບໍ່? ພາກເງິນແດ່ ພາກໂທລະສັບແດ່ ບາດນີ້. ຖ້າວ່າຂ້ອຍກໍຊິຜັດລາວໄວ້ ແມ່ນບໍ່? ລາວວ່າອາທິດໜຶ່ງເດ້ລາວຊິມານະ ກໍ 7 ມື້ເນາະ. ອາໂລ. ອ້າວ ມັນບໍ່ຮູ້ຈັກ ຂ້ອຍບ່ອນເປີດສຽງນີ້ ເອົາໂທລະສັບເຂົ້າໄວ້ນີ້ ມັນເປີດສຽງໂຕໃດ? ເອົ້າ ເປີດສຽງແນວໃດ? ຈັກຢູ່ໃສ ບໍ່ໄດ້ຍິນສຽງເຈົ້າເດີ. ເອົ້າ ເຈົ້າບໍ່ຍິນສຽງ ບໍ່ຍິນສຽງປາກຂ້ອຍບໍ່ດຽວນີ້ນະ? ເຈົ້າບໍ່ຍິນບໍ່ຂ້ອຍປາກຂ້ອຍເວົ້ານີ້? ຫວາຍ ຄັນວ່າມັນບໍ່ໄດ້ເປີດສຽງໂຕນີ້ ມັນບໍ່ໄດ້ຍິນ. ເອົ້າ ບໍ່ໄດ້ຍິນເຮັດໃດເຈົ້າຈັ່ງເວົ້ານຳຂ້ອຍໄດ້ຊັ້ນດຽວນີ້ນະ? ມັນບໍ່ດັງແຮງເຈົ້າບອກ. ຮະ ປິດໄປແລ້ວ. ຄືມິດເນາະ. ທີ່ແມ່ນເຫັນນັ້ນ ເລ່ນເຮັດພະຍັງຢູ່. ໄມ່ໄດ້ເງິນເນັດ. ມັນບໍ່ມີເນັດ ມັນບໍ່ມີເນັດ. ບໍ່ ມັນບໍ່ມີ. ໂທລະສັບ ໂທລະສັບອີນີ້ ມັນ ໂຕນີ້ມັນເຄື່ອງມັນຢາກເພແດ່ແລ້ວ ມັນເປີດສຽງກໍ ມັນບໍ່ມີເນັດເດີ ບ່າວແຫຼກໍຢູ່ເດ້ນີ້ ບ່າວແຫຼກໍເຮັດຢູ່ ມັນບໍ່ມີເນັດ ໂທລະສັບນັ້ນ. ອ້າວ ຂອງເຈົ້າບໍ່ເຕີມ ມັນກໍບໍ່ມີແລ້ວເນາະ. ເອົ້າ ຂ້ອຍຍັງວ່າໃຫ້ໄປເຕີມ. ບໍ່ໄດ້ເຕີມ ຈັ່ງວ່ານັ້ນ ມັນບໍ່ໄດ້ໄປໃສນີ້. ມື້ເລີປ້າບຸນມາ ປ້າບຸນ. ຮະ? ມື້ເລີມານະ. ໂອ້ຍ ຂ້ອຍຍັງວ່າໃຫ້ເພິ່ນຝາກໂທລະສັບຫັ້ນມາໃຫ້ຂ້ອຍກ່ອນກັບເຄື່ອງຫັ້ນ ມັນເມືອຈັ່ງໃດເມືອ ມັນຊິຈັບສະໝໍ. ອໍ ຂ້ອຍບອກວ່າຄັນເມືອກໍເມືອຮອດມືດຮອດຄ່ຳ ມັນກໍບໍ່ຈັກໄປຈັກມາອີກຂອງເກົ່າ. ເຮົາ າໂລດຄິດຮອດ ມາໂລດເຫັນແຕ່ເດີນອັນ ເດີນຖຽງນານີ້ແປນເອີເຕີດຢູ່ ເຢັນສະໝອຍຢູ່. ອັນແລ້ວຂ້ອຍວ່າ ຄັນວ່ານີ້ກໍໃຫ້ເພິ່ນຫັ້ນມາ ຂ້ອຍວ່າ ຝາກເຄື່ອງຫັ້ນມາ ຂ້ອຍຈັ່ງຊິເມືອ ບັດເມືອມືດເມືອຄ່ຳໂທໃສ່ກັນມັນກໍໄດ້ອີ່ຫຼີ ຂ້ອຍເມືອຊື່ໆໂລດ ບໍ່ຈັກເມືອເດີ ບໍ່ຈັກ ບັດເມືອຮອດມື້ຮອດຄ່ຳ ຈັກຊິໄປພັກຢູ່ໃສ ເຊົາຢູ່ໃສ. ແມ່ນໆເນາະ ແມ່ນ ມັນມີໂທລະສັບເນາະ. ມື້ອື່ນຊິໄປຝາກ ຝາກໂທລະສັບ ມື້ອື່ນ ມື້ນີ້ນະ ວັນສິນແດ່ມື້ນີ້ ວັນສິນກໍຄົນມາຫາແດ່ ວັນສິນແລ້ວກໍຄົນມາຫາລາວຫຼາຍຫັ້ນນະ ມື້ອື່ນຕອນເຊົ້າ ແລ້ວຈັ່ງວ່າຫັ້ນ ຂ້ອຍກໍໄປໃສ່ບາດກັນແຫຼະແຕ່ເຊົ້າຫັ້ນ. ໂອ້ຍ ຄິດຮອດ ມາກໍເຫັນແປດເອີເຕີດຢູ່ນີ້ ເຫັນ ອັນນັ້ນເນາະ ຮະ ເທົ່າໃດເບີເຈົ້າຫັ້ນ ຂ້ອຍວ່າຊິໂທໃສ່ຢູ່ 93137301 ເຈົ້າອັນນັ້ນໄປແລ້ວເດ້ມື້ນັ້ນນະ. 3 1 3 ໂທດູພໍ່ໃຫຍ່ນະ ໂທບໍ 7301. ຄັນໂຕນັ້ນມີເນັດແລ້ວໄດ້ ຄັນໂຕນັ້ນບໍ່ມີແລ້ວກໍບໍ່ໄດ້ແລ້ວ ຂອງລາວນະ 93137301. ແລ້ວກໍວ່າມື້ນັ້ນວ່າຊິໂທໃສ່ເຈົ້າຢູ່ ມັນຈັກເອົາໄປເສຍໃສ. ເຮົາກໍຄອງຖ້າຢູ່ ໂອ້ຍວ່າ ວ່າຊິໂທຫຼິ້ນໂລດ ແລ້ວບໍ່ເຫັນຮອດເບີຫາໄປໄດ້ວ່າ ວ່າຊິເອົາໂທລະສັບບັກກີ້ໂທແລ້ວ ບັດນີ້ບັກໂທລະສັບເຂົາກໍເອົາເມືອນີ້ ເຂົາກໍເອົາເມືອໂຕນັ້ນ ເຂົາປະໂຕນີ້ໄວ້ ມັນເປີດສຽງກໍບໍ່ໄດ້ ຫຍັງກໍບໍ່ໄດ້. ມີບໍ່ນີ້ ມື້ອື່ນພໍ່ໃຫຍ່ອອກໄປປະເຮີເດີ. ຂ້ອຍຫັ້ນວ່າ ຄັນວ່າເພິ່ນຝາກມາໄວ້ ມັນກໍຊິໄດ້ເມືອໄວແດ່ຢູ່ ເພາະວ່າຂ້ອຍຕັດຂ້ອຍກວດມັນກໍແລ້ວແລ້ວເດ້ ຍັງແຕ່ຊິປ້ຳກົກໝາກພ້າວ. ຕັດກົກໝາກພ້າວບໍ? ຢາກຕັດອອກຕິ ມັນຊິລົມໃສ່ເຮືອນເຂົາ ເຮົາຊິໄດ້ເສຍເງິນຫັ້ນຕິ. ບັດນີ້ຄັນເພິ່ນຝາກມາຫັ້ນ ກັບເງິນຫັ້ນຕິ ເງິນຊິຄ່າລົດຂຶ້ນເມືອກໍບໍ່ທັນມີ ວ່າໃຫ້ເພິ່ນໄປຝາກ ເພິ່ນກໍວ່າບໍ່ທັນໄປ ໂອ້ ບໍ່ຈັກຊິນີ້ແຫຼະ. ມີແຕ່ວ່າມື້ອື່ນເດີ ເຈົ້າຢ່າລືມໂທມາຫາເຮົາເດີ. ໂທໄປເດນີ້ນະ ມື້ດຽວນີ້ໄດ໋ ນີ້ແຫຼະ. ເຈົ້າຢ່າລືມໂທມາຫາເຮົາເດີ. ກໍເພິ່ນໄປຝາກຂອງແລ້ວພຸ້ນແລ້ວ ຈຶ່ງຊິໂທ. ມາອີ່ຫຼີລະວ່າ? ບໍ່ແມ່ນລາວ ກໍເມືອຢູ່ດອກ ຄັນວ່າມີເງິນມີຄຳ ມີອັນນີ້ ຍັງຢູ່ຊິໄດເດນີ້ນັ້ນ ເຫງົາເດ້ ເຫງົາຫວາ? ອີຫຍັງ? ບໍ່ ເພິ່ນເວົ້າໂທລະສັບພີ້ ເພິ່ນລອງໂທລະສັບ ໂທລະສັບເຈົ້າມັນໄມ່ມີສັນຍານເດ້ ໂທລະສັບເຈົ້ານະ. ໂທລະສັບ ໂທຫາໃໝ່ພໍ່ໃຫຍ່ ເມື່ອກີ້ນີ້ ມັນເພິ່ນບໍ່ໄດ້ເຕີມ ມັນກໍບໍ່ມີແລ້ວເນາະ ນ້ອງລາວອັນນີ້ນະ ບໍ່ແມ່ນ. ສ່ຳນີ້ລະເດີ ເວົ້ານຳພໍ່ຕູ້ ມື້ອື່ນເພິ່ນ 93137301 ເນາະ 93137301 ແມ່ນໆ. ຂ້ອຍຈະເອົາໄປຖິ້ມໃສ. ຢ່າລືມເດີ ເວົ້ານຳພໍ່ຕູ້ເດີ. ເພິ່ນຄິດຮອດເຈົ້າຢູ່ນີ້. ໂອ້ຍ ໃຜກໍຄິດໄດ້ເນາະ ຈັກຊິເຮັດຈັ່ງໃດ ມັນຫາກວ່າມັນໄດ້ມາແລ້ວ ກໍຊິເຮັດຈັ່ງໃດ. ອັນມື້ອື່ນລະປະມານຫວ່າງ 8 ໂມງ 9 ໂມງນີ້ເດີ ຂ້ອຍຊິອອກໄປ ບໍ່ໄກ ໃນ 10 ໂມງດອກ ໂມງນັ້ນແຫຼະ. ຂ້ອຍກໍອອກໄປແລ້ວ. ອັນນັ້ນ ມື້ນີ້ກໍໄປຢູ່ດອກ ໄປໃສ່ບາດເທົ່ານັ້ນ ໂທມາໂລດ ເຈົ້າໂທເບີກໍໄດ້ ໂທເຟສກໍໄດ້ ໂທເຟສ ຂ້ອຍໂທໄປ. ມັນບໍ່ມີອັນນັ້ນ ມັນບໍ່ມີ ໃຫ້ເພິ່ນໂທມາໃໝ່ໂລດ ໃຫ້ເພິ່ນໂທມາໃໝ່ໂລດ. ເຈົ້າອອກໄປແລ້ວ ເຈົ້າເຕີມເງິນແລ້ວ ເຈົ້າໂທມາ ໂທເຟສ ມັນຈັ່ງເວົ້າກັນສະບາຍ ມັນຈັ່ງບໍ່ເບິດຫຼາຍ. ໃຫ້ເພິ່ນໂທມາໃໝ່ໂລດຕອນນີ້ນະພໍ່ໃຫຍ່. ໃຫ້ເພິ່ນໂທເຂົ້າມາໃໝ່ໂລດ. ມັນນັ້ນດອກ ສາວອັນນັ້ນ ສາວອັນນັ້ນເພິ່ນເມືອແລ້ວບໍ່? ອັນນ້ອງນັ້ນ. ອ່ະ ກະໂອເຄເນາະ ພໍ່ແມ່ພີ່ນ້ອງ ທາງສະໜຸກກໍໄດ້ໂທຄຸຍກັບປ້າບຸນໂຮມເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ມີແຕ່ວ່າໄວ້ພົບພໍ້ກັນໃໝ່ໃນຄລິບໜ້າເດີ ຫຼືວ່າໃນ EP ໜ້າເນາະ ເພາະວ່າເຮົາກໍຍັງລໍລຸ້ນລໍຊົມວ່າປ້າບຸນໂຮມຈະກັບຄືນມາຄືເກົ່າບໍ່ເນາະ. ແຕ່ຕອນນີ້ທາງສະໜຸກກໍໄດ້ຕິດຕໍ່ໄປແລ້ວ ເພິ່ນລໍຖ້າແຕ່ພະໂທລະສັບໄປກັບເງິນຄ່າລົດເນາະ ເພາະວ່າຖ້າວ່າພໍ່ຕູ້ໄມ່ໄດ້ພະໂທລະສັບໄປ ເພິ່ນກໍຂຶ້ນມາກໍຄືຊິມີໄດ້ເນາະ ພໍ່ແມ່ພີ່ນ້ອງເນາະ. ເພາະວ່າເພິ່ນມານຳລົດ ເພິ່ນກໍມີຮູ້ວ່າລົດນີ້ຮອດຄາເລີຄາເລີ. ສົມມຸດວ່າລົດມີຮອດບ້ານ ເພິ່ນກໍໄດ້ເອົາໂທລະສັບນັ້ນໂທຫາພີ່ນ້ອງທາງພໍ່ຕູ້ກ່ອນ ເອາະໄປຮັບເອົາເພິ່ນເນາະ. ເພາະວ່າພໍ່ຕູ້ກ້ອນກໍຢູ່ທາງໃນນອກເມືອງ ພໍ່ແມ່ພີ່ນ້ອງເອີຍ ເພິ່ນກໍຢູ່ທາງບ້ານກຸດແຄພີ້ ກໍໄກທາງລົດເນາະ ມີແຕ່ວ່າພາໂທລະສັບສື່ສານ ມື້ອື່ນກໍຄືແບບວ່າທາງສາມີເພິ່ນກໍພາໄປ ທາງສາມີເພິ່ນເນາະ ກໍພາໄປເຮືອນທາງປ້າບຸນໂຮມ ລໍຕິດຕາມນຳກັນ ພໍ່ແມ່ພີ່ນ້ອງ ຈັກ 2-3 ວັນເນາະ ແຕ່ຕອນນີ້ເພິ່ນຍັງໂທຄຸຍກັນຢູ່ ຍັງຖາມເພິ່ນຢູ່ເນາະ ແຕ່ເລື່ອງນີ້ກະຍັງມີຮູ້ຈັກ ເພາະວ່າເຮົາກໍລົມກັນໃນໂທລະສັບເນາະ ພໍ່ແມ່ພີ່ນ້ອງເນາະ ແຕ່ວ່າລໍລຸ້ນລໍຊົມລໍຕິດຕາມໄປພ້ອມໆກັນ ແຕ່ຕອນນີ້ໂທລະສັບເພິ່ນກໍຢູ່ທາງທົ່ງໄຮ່ທົ່ງນາ ບ້ານສາມີຂອງເພິ່ນເອງ ພໍ່ແມ່ພີ່ນ້ອງເອີຍ ກະເຫັນແຕ່ທາງເຮືອນທາງຊານຂອງເພິ່ນເນາະ ທາງສະໜຸກມາກະເຫັນເພິ່ນສານກະບຸງກະຕ່າຢູ່ ບັດມາຫາບັດນີ້ເພິ່ນວ່າຕົກມົກຕົກໃຈ ກະຄິດວ່າທາງປ້າບຸນໂຮມເພິ່ນນະ ໄມ່ໄດ້ກັບບ້ານເນາະ ບັດມາແລ້ວຊິເຢັນສະໝອຍຢູ່ ພໍ່ແມ່ພີ່ນ້ອງເອີຍ ທາງເຮົາກະເຄີຍເຫັນເພິ່ນຕັດໄມ້ເນາະ ແຕ່ຕອນນີ້ກະສານຕິບເຂົ້າກະໄດ້ຢູ່ສີ່ຫ້າໜ່ວຍແລ້ວ ພໍ່ແມ່ພີ່ນ້ອງເອີຍ ເພາະວ່າກະຕ່ານະເພິ່ນຍົກເລີກໄປແລ້ວເນາະ ໄດ້ຫຼາຍຄົນແລ້ວກະຕ່ານະ ມີແຕ່ວ່າໄວ້ພົບພໍ້ກັນໃໝ່ໃນຄລິບໜ້າເດີ ສະບາຍດີ ສະບາຍດີ.